ການຕັ້ງຄ່າ Google Instant Translate. ຮາໂລ ສະບາຍດີເນາະ, ຍິນດີຕ້ອນຮັບທ່ານເຂົ້າສູ່ໜັງສືສຽງເນາະ, ໜັງສືເດຊີ ການຮຽນຮູ້ຄອມພິວເຕີດ້ວຍຕົນເອງເນາະ. ເຊິ່ງຕອນນີ້ເຮົາກໍໄດ້ກ້າວມາຮອດພາກທີສອງຂອງໜັງສືສຽງເນາະ, ການນຳໃຊ້ NVDA ເຊິ່ງວ່າບົດນີ້ເຮົາຈະມາເວົ້າກ່ຽວກັບແອັດອອນໂຕໜຶ່ງທີ່ສຳຄັນທີ່ສຸດ ແລ້ວກໍຟຣີ ແລ້ວກໍ ໂອ້ ຄ່ອນຂ້າງດີ ຄຸ້ມຄ່າເນາະ. ເຊິ່ງແອັບນັ້ນແມ່ນແອັບ Google Instant Translation ເນາະ ຫຼືວ່າ Translator ກໍແລ້ວແຕ່ຜູ້ຊິວ່າກັນເນາະ. ກ່ອນອື່ນເນາະ ເຮົາຕ້ອງໝັ້ນໃຈວ່າທ່ານທຸກທ່ານໄດ້ຕິດຕັ້ງແອັດອອນທີ່ຂ້າພະເຈົ້າແຖມມາໃຫ້ນຳແຜ່ນສື່ການຮຽນການສອນນີ້ພ້ອມເນາະ. ຖ້າບໍ່ແນ່ໃຈ ໂອເຄ ເຂົ້າໄປເລີຍເນາະ, ເຂົ້າໄປ NVDA Add-on. ຕອນນີ້ຂ້າພະເຈົ້າຢູ່ໝ່ອງ NVDA Add-on ເນາະ, ຂ້າພະເຈົ້າຈະກົດຕົວ I ຈົນໄດ້ຍິນຄຳວ່າ I Instant Translate 4.1 Dev 43 of ຂ້າພະເຈົ້າໃຊ້ນີ້ເປັນເວີຊັນ 4.1 ເນາະ, ເປັນ Dev ກໍຄື Develop ເນາະ, ກຳລັງຢູ່ໃນຂັ້ນພັດທະນາເນາະ. ເຮົາກໍຕິດຕັ້ງໄປເລີຍເນາະ, ປຶບ Enter ໄປ Yes Add-on installation. Yes ອີກ Yes button for installing add-on dialog. ໂອເຄ Restart and ໂອເຄ Yes button. Yes ອີກ Focus Restart ເນາະ. ໂອເຄ ເປີດຂຶ້ນມາແລ້ວ. ໂອ້ ຂ້າພະເຈົ້າຈະປັບຊ້າໆລົງເນາະ. ຫຼັງຈາກທຸກທ່ານເນາະ ໝັ້ນໃຈແລ້ວວ່າເຮົາໄດ້ຕິດຕັ້ງໝົດທຸກແອັດອອນທີ່ຂ້າພະເຈົ້າໄດ້ແຖມມາໃຫ້ຢູ່ໃນແຜ່ນຊີດີ ເຮົາກໍຈະເຂົ້າໄປເມນູຕັ້ງຄ່າ NVDA ເນາະ ເລີຍເນາະ ໂດຍການກົດ Insert N ນະເນາະ, N ນອນົກນະເນາະ ປຶບ NVDA menu. ໂອເຄເນາະ, ຂ້າພະເຈົ້າຈະເລື່ອນລູກສອນລົງໄປເນາະ. Preferences sub menu P. ໂອ້ Preference P ເນາະ, ເມື່ອກີ້ນີ້ເຮົາກົດຕົວ P ກໍໄດ້ເລີຍເນາະ. ໂອເຄ ຂ້າພະເຈົ້າຈະກົດຕົວ P ປຶບ General settings G. ໂອເຄເນາະ, ເພື່ອເປັນການປະຢັດເວລາ ຂ້າພະເຈົ້າຂໍກົດຕົວ T ເພື່ອໄປຫາ Instant Translate ເນາະ, ກົດຕົວ T. T Manage Theme Settings T. Manage Theme ເນາະ, ໄປອີກ T Instant Translate Settings T. Instant Translate Setting ກໍຄືການຕັ້ງຄ່າໂປຣແກຣມຕົວນີ້ເນາະ, ປຶບ Enter. Instant Translate Settings dialog. Select translation source and target language. Source language. Automatically detect language collapsed. ໂອເຄເນາະ, ເຮົາເຂົ້າມາປຶບ ມັນຈະເປັນອອໂຕເມຕິກເນາະ. ແຕ່ກີ້ຮູ້ສຶກວ່າເມນູນີ້ໃຊ້ໄດ້ເນາະ, ແຕ່ດຽວນີ້ໃຊ້ບໍ່ໄດ້ເນາະ. ເພາະສະນັ້ນເຮົາຕ້ອງເລືອກເປັນພາສາອັງກິດເນາະ. ໂອເຄ ກົດຕົວ E ຫຼືເລື່ອນລົງມາກໍໄດ້. ຂ້າພະເຈົ້າກົດ E ເນາະ ສະບາຍກວ່າ. E English. ເອົາ English ແລ້ວເນາະ. ເອົາ ແທັບໄປ Target language Thai collapsed. ອັນນີ້ແມ່ນ target ຫຼືວ່າຈຸດປະສົງເປົ້າໝາຍຂອງຕົວແປພາສາເນາະ. ເຮົາຢາກໃຫ້ມັນແປເປັນພາສາຫຍັງເນາະ? ຢູ່ນີ້ເລືອກເປັນພາສາໄທ. ເອົາ ມີພາສາຫຍັງແດ່? ເອົາເລື່ອນຫາດູ. ເອົາ Turkish. ຂ້າພະເຈົ້າກົດ Home ເນາະ. Afrikaans. Afrikaans. Albanian. Albanian. Arabic. Armenian. Azerbaijan. Bangla. Basque. ເລື່ອນລົງມາ Belarus. Bosnian. Bulgarian. ໂອ້ ມີຫຼາຍເນາະ. ໂອເຄ ຂ້າພະເຈົ້າລອງກົດ L ຫາລາວ ມີບໍ່? L Lao. ໂອ້ ລາວກໍມີເສີຍເນາະ ດີເຕີບ. ແຕ່ວ່າຮູ້ສຶກວ່າເປັນຂ່າວທີ່ບໍ່ດີປານໃດເນາະ. ດຽວນີ້ນີ້ໃຊ້ແປລາວບໍ່ໄດ້ເນາະ, ແຕ່ກີ້ແປລາວໄດ້, ແຕ່ດຽວນີ້ Google ເພິ່ນກຳລັງອັບເດດເຄື່ອງແປພາສາໃໝ່, ເພາະສະນັ້ນໃຫ້ເລືອກເປັນ Thailand ເນາະ ປຶບ T Tagalog. T Tajik. Tagalog. Cyrillic. Tajik. T Tamil. Tamil. T Telugu. Telugu. ໂອ້ T Thai. ໂອ້ ໄທເນາະ. ແທັບໄປ ບາດນີ້ເຫັນໄທລະ. Copy translation result to clipboard checked. Copy translation to clipboard ເນາະ, ກໍຄືເວລາມັນແປມາແລ້ວ ມັນຈະຢູ່ໃນອັນນ່າ clipboard. Clipboard ແມ່ນຫຍັງ? ເວລາເຮົາ copy ຕົວໜັງສືໄປ ມັນຈະຢູ່ໃນ clipboard ເຮົາສາມາດໄປວາງໄດ້. ໝາຍຄວາມວ່າ Internet. ເຮົາສາມາດແປພາສາ ແລ້ວກໍສາມາດ ຖ້າແປເປັນພາສາໄທປຶບ ເຮົາສາມາດໄປວາງໃນ Microsoft Word ຫຼື Notepad ໄດ້ເລີຍເນາະ. Target language. OK. ກໍໂອເຄເນາະ ໂອກາປຶບ NVDA add-ins window. Items view list. ໄດ້ແລ້ວເນາະ. ວິທີແປເນາະ ກໍຄືງ່າຍໆເນາະ, ເຮົາພຽງແຕ່ເລືອກເອົາຄຳເວົ້າເນາະ, ບໍ່ວ່າຈະເປັນຄຳໜຶ່ງ ຫຼື 10 ຄຳ 20 ຄຳ ຫຼືວ່າອາດຈະເປັນ 100 ຄຳ 1000 ຄຳ, ດຽວນີ້ມັນແປໄດ້ເນາະ. ຫຼັງຈາກເລືອກໄດ້ແລ້ວ ໃຫ້ກົດ Insert ບວກ Shift ບວກ T ເນາະ ປຶບ ມັນຈະດັງປຶດເທົ່ານີ້ເນາະ, ແລ້ວກໍກົດ T ເນາະ T ໂຕທໍທຸງຫັ້ນເນາະ T ເທີ ສອງ ສາມ ສີ່ ຫ້າ ປຶບ No selection. ອັນນີ້ຂອງຂ້າພະເຈົ້າບໍ່ໄດ້ເລືອກ ເພາະວ່າບໍ່ມີເນັດ, ມັນບອກວ່າ no selection. ແຕ່ວ່າຖ້າວ່າຜູ້ໃດມີເນັດເນາະ ກໍມັນຈະດັງຕຸດໆ ແລ້ວມັນກໍຈະແປອ່ານໃຫ້ເຮົາຟັງເນາະ. ນອກຈາກນັ້ນເນາະ ເຮົາກໍສາມາດແປ ແປຄຳທີ່ເຮົາກັອບປີ້ຢູ່ໃນ ສົມມຸດວ່າເຮົາໄປກັອບປີ້ເອົາຢູ່ Microsoft Word ເນາະ ຫຼືເຮົາກັອບປີ້ເອົາຢູ່ໃສກໍແລ້ວແຕ່ ມັນກັອບປີ້ແລ້ວ ມັນຢູ່ໃນຄລິບບອດເຮົາແລ້ວເນາະ. ວິທີເຊັກວ່າມີຄຳຢູ່ໃນຄລິບບອດເຮົາບໍ່ ໃຫ້ກົດ Insert C ເນາະ ປຶບ. There is no text on the clipboard. ໂອ້ there are no text ເນາະ. ຂ້າພະເຈົ້າຈະລອງ Instant. ຂ້າພະເຈົ້າຈະລອງກັອບຄຳວ່າ instant ເດ້ເນາະ. Instant. ກັອບປີ້ແລ້ວເນາະ ປຶບ. ວິທີກັອບປີ້ ດຽວເຮົາຈະມາຮຽນຕໍ່ໃນບົດຕໍ່ໄປເນາະ ແຕ່ວ່າຂ້າພະເຈົ້າຈະພິສູດໃຫ້ເບິ່ງ. ຕອນນີ້ມີຄຳຢູ່ໃນກັອບປີ້ຄລິບບອດເຮົາບໍ່ເນາະ ກົດ Insert C. Instant Translate 4.1 Dev. ເນາະ ເຮົາກໍສາມາດແປໄດ້ເນາະ ຄຳທີ່ຢູ່ກັອບປີ້ເຮົານີ້ເນາະ ຢູ່ຄລິບບອດເຮົານີ້ ກົດ Insert ບວກ Shift ບວກ T ປຶບ ນະ ມັນດັງຕຸດ ແລ້ວເຮົາກໍກົດ Shift T ເນາະ. ເມື່ອກີ້ນີ້ກົດ T ລ້າໆ ແມ່ນແປຄຳທີ່ເຮົາ select ເອົາ ຫຼືວ່າເຮົາ Control A ເອົາຄຳຕ່າງໆເນາະ. ບັດນີ້ເຮົາກໍຈະມາກົດ Shift T ປຶບ. Blank. Blank ເນາະ ເພາະວ່າເຮົາບໍ່ມີເນັດເນາະ ຕອນນີ້ກໍເລີຍໃຊ້ບໍ່ໄດ້ ຕ້ອງຕໍ່ກັບເນັດເທົ່ານັ້ນຈຶ່ງແປໄດ້. ຕ້ອງຈື່ໄວ້ວ່າເຮົາຈະແປໄດ້ຕ້ອງເປັນຕົວໜັງສືເທົ່ານັ້ນ ບໍ່ແມ່ນວ່າເປັນໄຟລ໌ ຫຼື ໂຟລເດີເນາະ. ເຮົາຕ້ອງເປັນຕົວໜັງສື A B C ຮອດ Z ນີ້ແຫຼະ. ໝາຍຄວາມວ່າເຮົາສາມາດ select ເອົາຢູ່ Microsoft Word ຫຼືວ່າຜູ້ໃດມີຄວາມສາມາດໄປຫຼິ້ນເນັດ ມີຄຳສັບທີ່ແປບໍ່ອອກ ເຮົາກໍສາມາດໃຊ້ໂປຣແກຣມ Instant Translate ເນາະ ຫຼືວ່າ Add-on ຕົວນີ້ເນາະ ຖືວ່າຄັກເຕີບ ຄັກຫຼາຍ. ຄີລັດອັນອື່ນທີ່ຈຳເປັນທີ່ຮຽນຮູ້ສຳລັບຄີມັນເນາະ ກໍຄືໃຫ້ກົດ Insert Shift T ເພື່ອເປີດແອັບຕົວນີ້ຂຶ້ນມາເນາະ ຫຼືວ່າເປີດ Add-on ຕົວນີ້ຂຶ້ນມາປຶບ ມັນທັງປຶດບາດໜຶ່ງເນາະ. ຖ້າກົດ T ດັ່ງທີ່ເຮົາໄດ້ບອກໄປ ແມ່ນການແປຕົວໜັງສືທີ່ເຮົາໄດ້ເລືອກເອົາ ຫຼືເຮົາໄດ້ select ເອົາເນາະ. ແຕ່ວ່າຖ້າເຮົາກົດ Shift T ເນາະ ໝາຍຄວາມວ່າເຮົາກົດ Insert Shift T ປຶບ ເຮົາມາກົດ Shift T ເນາະ ກໍຄືເຮົາໄດ້ບອກໄວ້ວ່າ ອັນນັ້ນແມ່ນມັນຈະແປຄຳທີ່ເຮົາກັອບປີ້ມາຢູ່ໃນຄລິບບອດເນາະ. ແລ້ວຫຼັງຈາກນັ້ນເນາະ ຖ້າເຮົາກົດ Insert Shift T ຄືເກົ່າເນາະ ແລ້ວເຮົາມາກົດ A ເນາະ A ຕົວ A ເນາະ ລອງກົດປຶບ. Translate from EN to TH. ມັນຈະບອກວ່າຕອນນີ້ສະຖານະການແປເຮົານີ້ຈາກພາສາຫຍັງໄປຫາພາສາຫຍັງເນາະ. ເອົາໃໝ່ເນາະ ກົດ Insert Shift T ປຶບ ປຶບ ກົດຕົວ A. Translate from EN to TH. ມັນບອກວ່າ Translate from EN to TH. EN ແມ່ນ EN ນະເນາະ ຫຍໍ້ມາຈາກ English, TH ຫຍໍ້ມາຈາກໄທ ໝາຍຄວາມວ່າ Add-on ຕົວນີ້ເຮົາແປມາຈາກອັງກິດເປັນໄທເນາະ. ໂອເຄ ອີກຄີລັດຕົວໜຶ່ງທີ່ສຳຄັນ ແລ້ວກໍດີແທ້ດີວ່າເນາະ ກໍຄືເຮົາມາລອງກົດ Insert Shift T ຄືເກົ່າເພື່ອເປີດ ປຶບ ແລ້ວມາກົດ S ເບິ່ງເນາະ ຕົວ S Singapore 2 3 4 ນີ້. Languages swapped. Translate from TH to EN. No selection. ມັນບອກວ່າ language is swap ກໍຄືມັນໄດ້ປ່ຽນເນາະ. ເມື່ອກີ້ນີ້ເຮົາແປຈາກອັງກິດເປັນໄທ ບັດນີ້ມັນມາປ່ຽນໂດຍການກົດ S ເມື່ອກີ້ນີ້ ຈາກໄທເປັນອັງກິດຄືນ. ເຮົາສາມາດແປໄທເປັນອັງກິດ ຖ້າຜູ້ໃດຂຽນພາສາໄທເກັ່ງໆເນາະ ຖ້າຂຽນເປັນ ກໍທົດລອງພິມເບິ່ງເນາະ ພິມໃຫ້ຖືກຕ້ອງ ແລ້ວກໍມາກົດ Insert Shift T ແລ້ວກົດຕົວ T ຕົວນີ້ໄດ້ເລີຍເນາະ ຈະແປຈາກໄທເປັນອັງກິດໄດ້ເລີຍເນາະ ສະບາຍ. ແຕ່ວ່າຂໍ້ເສຍກໍຕ້ອງໄດ້ຕໍ່ເນັດເນາະ. ໂອເຄ ວິທີເຮົາກົດປີ້ນກັບຄືນເຮັດຈັ່ງໃດເນາະ ກໍກົດ Insert Shift T ຄືເກົ່າ ກົດຕົວ S ອີກບາດໜຶ່ງ. Languages swapped. Translate from EN to TH. No selection. From EN to TH ກໍຄືຈາກອັງກິດເປັນໄທຄືເກົ່າ. ກົດອີກ Insert Shift T ປຶບ ກົດຕົວ S ອີກ. Languages swapped. Translate from TH to EN. ໂອ້ from TH to EN ກໍໝາຍຄວາມວ່າຈາກໄທເປັນອັງກິດອີກແລ້ວເນາະ. ຖ້າເຮົາບໍ່ແນ່ໃຈເນາະ ເຮົາກໍລອງກົດ Insert Shift T ປຶບ ເປີດ ມາກົດຕົວ A ເນາະ ເພື່ອຖາມວ່າຕອນນີ້ເຮົາຢູ່ສະຖານະ ຫຼືວ່າການຕັ້ງຄ່າຕົວໃດ. A. Translate from TH to EN. Translate from TH to EN ເນາະ ກໍໝາຍຄວາມວ່າຕອນນີ້ເຮົາຢູ່ແປຈາກໄທເປັນອັງກິດ. ໂອເຄ ຂ້າພະເຈົ້າຈະປີ້ນກັບຄືນເນາະ ເພາະວ່າຂ້າພະເຈົ້າມາຄ່ອນຂ້າງໃຊ້ອັງກິດຫຼາຍກວ່າເນາະ. Insert Shift T ປຶບ ເພື່ອເປີດການຕັ້ງຄ່າຂອງ Add-on ເນາະ ກົດຕົວ S. Languages swapped. Translate from EN to TH. No selection. ໂອເຄເນາະ ກໍຖືວ່າຄິດວ່າໜ້າຈະດີເຕີບ. ເຮົາກໍຈະແນະນຳປະມານສ່ຳນີ້ເນາະ. Sorry ເສຍໃຈເນາະ ເຮົາບໍ່ມີອິນເຕີເນັດ ເພາະສະນັ້ນກໍເລີຍບໍ່ໄດ້ທົດສອບການແປ. ອີກຢ່າງໜຶ່ງ ຖ້າເວລາເຮົາແປ ເຮົາຕ້ອງໃຊ້ໂປຣແກຣມສຽງພາສາໄທເນາະ. ເພາະສະນັ້ນໃນການບົດຮຽນຄັ້ງນີ້ ເຮົາບໍ່ໄດ້ກຽມເລື່ອງເວົ້າເລື່ອງພາສາໄທ ແຕ່ເຮົາຈະເວົ້າເລື່ອງພາສາລາວໂດຍສະເພາະ. ກໍຫວັງວ່າທ່ານຄົງຈະສາມາດປັບປຸງ ຫຼືວ່າເອົາໄປນຳໃຊ້ເນາະ. ຖ້າມີຫຍັງບໍ່ເຂົ້າໃຈເພີ່ມເຕີມ ສາມາດຕິດຕໍ່ມາໄດ້ເນາະ ທາງສະມາຄົມພັດທະນາ ແລະ ສົ່ງເສີມວິຊາຊີບຄົນພິການຕາ. ຫຼືວ່າຂ້າພະເຈົ້າເນາະ ແອແກ້ວ ກຸມມະນີວົງ ເປັນຜູ້ອອກແບບເນາະ. ກະຍິນດີໃຫ້ຄຳແລກປ່ຽນເນາະ. ກະຖືວ່າມາຮອດຕອນນີ້ເນາະ ຄິດວ່າໜ້າຈະໝົດເນາະ ໝົດເວລາ ດຽວໄປຕໍ່ກັນໃນບົດໜ້າເນາະ. ມື້ນີ້ສະບາຍດີເນາະ.